ຈົ້າ ສະບາຍດີ, ຂ້າພະເຈົ້າຈະມາຣີວິວຄອດ. ກ່ອນທີ່ບັນດາທ່ານຈະລົງທະບຽນຮຽນເນາະ, ໃຫ້ບັນດາທ່ານເບິ່ງຄລິບວິດີໂອນີ້ສາກ່ອນເນາະ. ຖ້າບັນດາທ່ານເບິ່ງແລ້ວ ບັນດາທ່ານສົນໃຈ, ບັນດາທ່ານຈຶ່ງສອບຖາມ ຫຼືວ່າຈຶ່ງລົງທະບຽນ. ແຕ່ຖ້າໃນກໍລະນີທີ່ວ່າບັນດາທ່ານເບິ່ງແລ້ວບໍ່ເຂົ້າໃຈ ແລະ ຄິດວ່າຮຽນອອນລາຍອາດຈະບໍ່ຕອບໂຈດກັບບັນດາທ່ານ, ກໍຖືວ່າບໍ່ເໝາະສົມກັບທ່ານເນາະ. ຫຼັກໆ ຫຼືວ່າຈຸດປະສົງສຳລັບຢູ່ໃນການຮຽນການສອນຂອງຂ້າພະເຈົ້າ ກໍຄືສຳລັບຄົນທີ່ຢາກຈະສຶກສາໃນເລື່ອງຂອງ ບໍ່ວ່າຈະເປັນໃນເລື່ອງຂອງ AI ເຊັ່ນວ່າສ້າງພາບ, ສ້າງວິດີໂອ, ສ້າງເນື້ອຫາຄອນເທັນ, ພອດແຄສ, ນິທານເລື່ອງເລົ່າ, ສ້າງເພງ, ສ້າງດົນຕີ, ສ້າງສຽງປະກອບ. ນອກຈາກນັ້ນກໍຈະເປັນການສ້າງລາຍໄດ້ຈາກຢູທູບ. ຂ້າພະເຈົ້າຈະເນັ້ນໃນເລື່ອງຂອງຢູທູບຢູ່ໃນນີ້ເນາະ. ນັ້ນໝາຍຄວາມວ່າ ບໍ່ວ່າຈະເປັນການສ້າງຄອນເທັນ, ການສ້າງພາບ, ສ້າງວິດີໂອ, ສ້າງນິທານເລື່ອງເລົ່າ, ພອດແຄສ, ສ້າງເພງ, ສ້າງດົນຕີ, ຈຸດປະສົງຂອງເຮົາກໍຄືການສ້າງລາຍໄດ້ຈາກຢູທູບນັ້ນເອງເນາະ. ນອກຈາກນັ້ນ ສົມມຸດວ່າໃນກໍລະນີທີ່ວ່າເຮົາຢາກຈະໄປປະຍຸກໃນວຽກງານການສ້າງຂອງເຮົາກໍໄດ້ເຊັ່ນກັນ, ກໍແລ້ວແຕ່ບັນດາທ່ານຈະໄປປະຍຸກ, ແລ້ວແຕ່ບັນດາທ່ານຈະໄປຕໍ່ຍອດເນາະ, ເຊັ່ນວ່າການສ້າງວິດີໂອດ້ວຍ AI ເພື່ອໄປໂຄສະນາ ຫຼື ໄປເຮັດຄອນເທັນໂຄສະນາຫ້າງຮ້ານ, ບໍລິສັດ ຫຼື ແບຣນດິງຜະລິດຕະພັນຕ່າງໆຂອງທ່ານກໍໄດ້ເຊັ່ນກັນເນາະ. ນິທານເລື່ອງເລົ່າຈະຢູ່ໃນນີ້, ໂຕນີ້ຈະເປັນສ້າງເພງ, ສ້າງດົນຕີ, ສ້າງສຽງປະກອບຈະຢູ່ໃນນີ້. ໂຕນີ້ກໍຈະເປັນການສ້າງລາຍໄດ້ຈາກຢູທູບ, ແມ້ກະທັ່ງເຟສບຸກ, ຕິກຕັອກກໍມີເນາະ, ແຕ່ວ່າເນັ້ນໜັກກໍຈະເປັນໃນເລື່ອງຂອງຢູທູບ. ເຊັ່ນວ່າການທີ່ເຮົາຈະມີຊ່ອງຢູທູບ, ການສ້າງຊ່ອງ, ການຢືນຢັນເບັດເສັດ ທຸກຢ່າງຢູ່ໃນນີ້ເນາະ, ກໍຖືວ່າຄົບຈົບຢູ່ບ່ອນນີ້. ປັດຈຸບັນນີ້ມີສະມາຊິກ ຫຼືວ່າຄົນທີ່ລົງທະບຽນຮຽນ ຫຼືວ່າເຂົ້າຄອດນຳຂ້າພະເຈົ້າກໍເກືອບ 1,700 ເນາະ, 1,700 ກວ່າທ່ານໃນປັດຈຸບັນນະ. ຈາກທີ່ໄດ້ຮັບອະນຸມັດເຂົ້າກຸ່ມເນາະ, ເຊິ່ງກຸ່ມໂຕນີ້ມັນຈະຢູ່ກັບເຮົາຕະຫຼອດການ, ຈະບໍ່ມີສິ້ນສຸດ, 5 ປີ, 10 ປີ ກໍຍັງຢູ່ເນາະ, ເພາະວ່າພວກນີ້ມັນບໍ່ສາມາດທີ່ຈະສຶກສາ ຫຼືວ່າຮຽນພາຍໃນໜຶ່ງມື້ ສອງມື້ແລ້ວຈົບເນາະ, ມັນຈະມີສະເຕັບ ມີຂັ້ນຕອນຂອງມັນ. ຖ້າໂຕໃດທີ່ໃໝ່ໆ ຂ້າພະເຈົ້າຈະມີການອັບເດດໃຫ້ກັບບັນດາທ່ານເນາະ ໃນແຕ່ລະປີ ໃນແຕ່ລະເດືອນ. ເອົາມາເບິ່ງເນາະ, ຫຼັງຈາກທີ່ໄດ້ຮັບອະນຸມັດເຂົ້າກຸ່ມ, ບາງຄົນຈະຢູ່ໃນນີ້ ຄຳວ່າກຸ່ມ ຫຼືວ່າກຣຸບເນາະ, ຄລິກເຂົ້າໄປ. ຫຼັງຈາກນັ້ນໃຫ້ບັນດາທ່ານຫັນມາທີ່ບ່ອນນີ້ເນາະ, ກຸ່ມຂອງฉัນເນາະ ຫຼືວ່າ your group ນັ້ນເອງ. ນີ້ ຄລິກເຂົ້າໄປ. ຫຼັງຈາກນັ້ນ ໂຕນີ້ຈະເປັນກຸ່ມທີ່ເຮົາເຄີຍຂໍເຂົ້າຮ່ວມ ຫຼືວ່າກຸ່ມທີ່ເຮົາເຂົ້າຮ່ວມເນາະ. ສະນັ້ນແຫຼະ ຖ້າຫຼັງຈາກທີ່ລົງທະບຽນເນາະ, ກຸ່ມລ່າສຸດກໍຄືໃຫ້ບັນດາທ່ານຫັ້ນຄລິກບ່ອນນີ້, ຄລິກບ່ອນນີ້. ຫຼັງຈາກນັ້ນໃຫ້ມາເບິ່ງບ່ອນກຸ່ມທີ່ເຂົ້າໃໝ່ ຫຼືວ່າຫາກະເຂົ້າຮ່ວມນະ ປະມານນີ້. ໃຫ້ບັນດາທ່ານຄລິກໂຕນີ້ປຶບ, ຫຼັງຈາກນັ້ນມັນຈະປາກົດຂຶ້ນມານະ, ມັນປາກົດຂຶ້ນມາປຶບ, ຫຼັງຈາກທີ່ມັນປາກົດຂຶ້ນມາ ນີ້ ກຸ່ມພວກນີ້ແຫຼະທີ່ອະນຸມັດລ່າສຸດເນາະ, ໃຫ້ເຮົານີ້ຄລິກຄ້າງ, ຄລິກຄ້າງແລ້ວພິນ ຫຼືວ່າປັກໝຸດໄວ້, ໄວ້ງ່າຍຊະ. ຫຼັງຈາກທີ່ເຮົາປັກໝຸດປຶບເນາະ, ເວລາທີ່ເຮົາຈະເຂົ້າເບິ່ງມັນງ່າຍແບບນີ້. ນີ້ ພໍຢູ່ເຂົ້າໄປທີ່ກຣຸບເນາະ, ຫຼັງຈາກນັ້ນນີ້ ກຸ່ມນີ້ 900 ກຸ່ມນີ້ 400 ເກືອບ 500 ລະ ນີ້ ປະມານນີ້ເນາະ. ຫຼັງຈາກນັ້ນສົມມຸດ ເອົາ ຍົກຕົວຢ່າງ ເຮົາເຂົ້າໄປທີ່ກຸ່ມການສ້າງຄອນເທັນ, ສ້າງພາບ ແລະ ວິດີໂອດ້ວຍ AI ເນາະ, ຄລິກເຂົ້າໄປ ນີ້ ຄລິກເຂົ້າໄປປຶບ ໃຫ້ບັນດາທ່ານຫັ້ນເຂົ້າໄປທີ່ຄູ່ມືເນາະ, ຄູ່ມືເດີ ນີ້ ຫາຄຳວ່າຄູ່ມື ຫຼືວ່າໄກ ເປັນພາສາອັງກິດເນາະ, ຄລິກເຂົ້າໄປ, ຄລິກເຂົ້າໄປປຶບ ກໍຄືມັນຈະມີຫົວຂໍ້ເນາະ, ນີ້ ຫົວຂໍ້ທີໜຶ່ງ ຫຼືວ່າຄູ່ມືທີໜຶ່ງ ເວົ້າເລື່ອງ ChatGPT ການສ້າງພາບ ນີ້ ກໍຄືຢູ່ນີ້ ນີ້ ແລ້ວບົດທີສອງ ໄວ້ງ່າຍຊະ ພາກທີສອງ ພາກທີສາມ ການສ້າງພາບ ສ່ວນຫຼາຍຈະເປັນການສ້າງພາບຢູ່ໃນນີ້ ນີ້ເນາະ. ນີ້ ຂ້າພະເຈົ້າກໍຈະມີແນະນຳ. ຫຼັງຈາກນັ້ນໃຫ້ບັນດາທ່ານຫັ້ນກັບໄປ ກັບໄປກ່ອນ ເພາະວ່າມັນຈະມີບົດຂອງໃຜຂອງມັນເນາະ. ພາກທີສີ່ ການນຳໃຊ້ Leonardo AI ອັນນີ້ກໍຈະເປັນການສ້າງພາບ ສ້າງວິດີໂອເຊັ່ນກັນເນາະ. ນີ້ ພາກທີຫ້າ ກໍສ້າງພາບ. ນີ້ ໂຕທີຫົກກໍເຊັ່ນກັນ ສ້າງພາບ ມັນຈະມີວິດີໂອປະກອບຢູ່ນີ້ເນາະ. ພາກທີເຈັດ ສ້າງວິດີໂອ. ພາກທີແປດ ວິດີໂອ ແລະ ພາບ. ໂຕທີເກົ້າເນາະ ໂຕນີ້ກໍຈະເປັນວິດີໂອເນາະ ວິດີໂອ. ຊ່ວງນີ້ ນະຕອນນີ້ ນະເວລານີ້ ຖືວ່າຍັງເປັນໄວຣັລຢູ່ສຳລັບການເຮັດວິດີໂອດ້ວຍ Kling AI ເນາະ. ພາກທີ 10 Gemini ອັນນີ້ກໍເຊັ່ນກັນເນາະ ທີ່ກຳລັງເປັນທີ່ນິຍົມໃນປັດຈຸບັນ. ຕົວຢ່າງວ່າເນາະ ຢູ່ໃນ Gemini ເອົາຄລິກເຂົ້າໄປ. ຢ່າລືມ ເຮົາຄລິກເຂົ້າໄປແລ້ວ ເຮົາຕ້ອງເບິ່ງເນາະ ເຮົາຕ້ອງເບິ່ງ EP ຂອງມັນ. ຢູ່ໃນ Gemini ມີຢູ່ທັງໝົດຢູ່ 19 ບົດ ສະເພາະຢູ່ໃນ Gemini ນີ້ ເຊັ່ນວ່າການເຮັດເລື່ອງເລົ່າເນາະ ນິທານເລື່ອງເລົ່າ ຈົບໃນບົດດຽວເນາະ. ບັນດາທ່ານສາມາດທີ່ຈະເບິ່ງຕາມ ແລະ ເຮັດຕາມໄດ້ເລີຍ. ເຈົ້າກໍໄດ້ ນີ້ເນາະ ອັນນີ້ 15 ນາທີເນາະ. ໂຕຕໍ່ມາການອ່ານຂ່າວ ຫຼື ເລົ່າເລື່ອງ ນີ້ ເບິ່ງຈົບ ສາມາດທີ່ຈະເຮັດຕາມໄດ້ເລີຍ. ອັນນີ້ກໍຈະເປັນພຣອມ ພວກພາບ ພວກຫຍັງຕ່າງໆເນາະ ເສີມເຕີມແຕ່ງວ່ານີ້. ນີ້ ພາບພວກນີ້ນີ້ ກໍຄືຂ້າພະເຈົ້າມີພຣອມແລ້ວເນາະ ມີແຕ່ວ່າກັອບປີ້ໄປວາງ ແລ້ວກໍເອົາຮູບບັນດາທ່ານຫັ້ນໃສ່ແທນ. ນີ້ ພວກນີ້ມີໝົດເນາະ ກໍມີແຕ່ເອົາພຣອມຫັ້ນໄປແທນ ແລ້ວກໍປັບປ່ຽນໄດ້. ຕົວຢ່າງແບບນີ້ກໍມີ ນີ້ເນາະ ພຣອມ ນີ້ພຣອມນີ້ ເຫັນບໍ່? ຂ້າພະເຈົ້າມີພຣອມ ນັບແຕ່ຄຳເວົ້າຫຍັງຕ່າງໆ ມີໝົດຢູ່ໃນນີ້. ນີ້ ແບບນີ້ ໄປໄດ້ ເສື້ອກຳ ນີ້ ກຳນົດ ສາມາດທີ່ຈະປັບປ່ຽນໃນສະໄຕຂອງທ່ານໄດ້ ຫຼືອາດຈະເປັນໃນຮູບແບບກິນຊອຍຈຸ ແຊບໆ ຢູ່ໄຮ່ຢູ່ນາຄືເກົ່າ. ນີ້ ແບບນີ້ ກໍມີແຕ່ກັອບປີ້ເອົາພຣອມທີ່ມີຢູ່ໃນນີ້ ສາມາດປັບປ່ຽນໄດ້. ຕົວຢ່າງເຮົາມັກໂຕໃດ ເຮົາກໍສາມາດທີ່ຈະປ່ຽນຕາມສະໄຕ. ອັນນີ້ຈະເປັນວີລັອກ ອັນນີ້ຈະເປັນ AI ເນາະ ທຸກຢ່າງ. ນີ້ກັອບປີ້ ນີ້ ແຕ່ວ່າກ່ອນອື່ນ ບົດຮຽນມັນຈະມີການອັບເດດເລື້ອຍໆ ແລະ AI ມັນຈະພັດທະນາເລື້ອຍໆເນາະ. ຖືວ່າໝົດລະຢູ່ໃນໂຕນີ້ເນາະ ໃນພາກທີ 10 ນີ້. ນອກຈາກນັ້ນແລ້ວເນາະ ບາງທີຂ້າພະເຈົ້າອາດຈະບໍ່ທັນເນາະ ກໍຄືຫຼັງຈາກເຮົາເຂົ້າໄປໃນຄູ່ມືເນາະ ເມື່ອກີ້ນີ້ເຮົາອອກຈາກຄູ່ມື ແລະ ບາງທີຄືໂຕນີ້ເຫັນບໍ່ ໂຕນີ້ນີ້ ນີ້ ໂຕນີ້ຈະເປັນອັບເດດລ່າສຸດ ຂ້າພະເຈົ້າຍັງບໍ່ທັນໄດ້ແອັດເຂົ້າໄປໃນບົດ ໃນພາກຂອງມັນ ແຕ່ຂ້າພະເຈົ້າຈະໃຫ້ບັນດາທ່ານເບິ່ງຢູ່ນີ້ເລີຍ. ນີ້ ກໍມີແຕ່ວ່າເຮັດຕາມຂ້າພະເຈົ້ານະ ນີ້ ຫຼືອາດຈະເປັນແບບ ຄົນທີ່ດີ ເຂົາດີກັບເຮົາແລ້ວ ຈົ່ງຮັກສາເຂົາໄວ້ໃຫ້ດີໆ ເພາະຄົນແບບນີ້ຫາຍາກ ລູກຫຼານເອີຍ ຈຳໄວ້ເດີ. ນີ້ເນາະ ສົມມຸດວ່າພາບປະເພດນີ້ ເຂົາເຮັດແນວໃດ ຂ້າພະເຈົ້າກໍມີແນະນຳ ນີ້ ພວກນີ້ເນາະ ວິທີການຕ່າງໆ ນີ້ ການເລົ່າເລື່ອງເນາະ ບາງທີ ແຕ່ວ່າຢູ່ນີ້ມັນຈະຢູ່ຕາມລຳດັບ ໂຕໃດໃໝ່ລ່າສຸດມັນຈະຂຶ້ນໜ້າເນາະ. ກຸ່ມຕໍ່ໄປສ້າງເພງ ເພງກໍເຊັ່ນກັນເນາະ ເພງນີ້ ເຂົ້າໄປທີ່ໄກ ໄກ ແລະ ໃນປັດຈຸບັນນີ້ ຂ້າພະເຈົ້າຈະມີຈັດເປັນລະບົບເນາະ ເວົ້າງ່າຍຊະ ແຕ່ວ່າມັນຍັງຢູ່ໃນບ່ອນດຽວຢູ່ເນາະ. ເພງຕໍ່ໄປ ຂ້າພະເຈົ້າຈະມີຈັດເນາະ ວິທີແຕ່ງເພງນີ້ ແນວໝໍລຳ ລູກທຸ່ງ ຮິບຮອບ ເພື່ອຊີວິດເນາະ ສະຕຣິງນີ້ ຫຼືລູກທຸ່ງອິນດີ ຈັ່ງຊີ້ ຂ້າພະເຈົ້າຈະແຍກ ມີແຕ່ວ່າຈະມີຕົວຢ່າງເນາະ ຕົວຢ່າງວ່າ ເພງນີ້ເນາະ ນີ້ໆ ເພງຣັອກ ຕົວຢ່າງນີ້ EP 25 ເນາະ ເພງສະຕຣິງ ນີ້ ຣັອກ ເພງສະຕຣິງຣັອກສະໄຕແບັງ ວົງແຄລຊ ຕົວຢ່າງເນາະ. ສະໄຕຂ້ອຍມີໃຫ້ ມີແຕ່ກັອບປີ້ ກັອບປີ້ໂຕນີ້ໄປວາງ ແລ້ວກໍຈະໄດ້ຕາມນີ້ເລີຍ ສະໄຕນີ້ເລີຍ. ຢູ່ໃນຄອມເມັນ ບາງອັນຍັງບໍ່ທັນມີ ບໍ່ ຮິບຮອບ ໝໍລຳ ເພາະວ່າມັນຢູ່ໃນນີ້ ຢູ່ນຳກັນນີ້ ນີ້ ມັນຢູ່ນຳກັນນີ້ ນີ້ເນາະ ເຫັນບໍ່? ຕະຫຼອດຮອດວິທີການ ນີ້ ວິທີການທີ່ໃຊ້ເພງ AI ລາຍໄດ້ຫຼັກພັນຫຼຽນ ຂ້າພະເຈົ້າກໍມີແນະນຳ ຂ້າພະເຈົ້າກໍໂຊໃຫ້ກັບບັນດາທ່ານເບິ່ງເນາະ. ໂຕຕໍ່ມາກຸ່ມໂຕໃຫຍ່ເນາະ ກໍຄືຈະເປັນກຸ່ມໂຕນີ້ ໄປທີ່ໄກ. ຢູ່ໃນກຸ່ມໂຕນີ້ມັນກໍຈະມີຫຼາກຫຼາຍຂໍ້ມູນພື້ນຖານກ່ຽວກັບໃນເລື່ອງຂອງຢູທູບ ທີ່ເຮົາຈະມີລາຍຮັບຈາກຢູທູບ ເຮົາຈະຕ້ອງຜ່ານສະເຕັບຂັ້ນຕອນໂຕໃດແດ່ເນາະ. ຂ້າພະເຈົ້າກໍມີເບສິກພື້ນຖານອະທິບາຍເນາະ. ການສ້າງເມວ ສ້າງຊ່ອງ ນີ້ ການສ້າງເມວກໍຈະມີອັບເດດໄປເລື້ອຍໆເນາະ. ຢູ່ນີ້ມີຢູ່ 33 ບົດໂດຍປະມານ. ເຟສບຸກ ການສ້າງລາຍໄດ້ຈາກເຟສບຸກ ນູ້ນນີ້ນັ້ນ ຂ້າພະເຈົ້າກໍມີແນະນຳຢູ່ໃນນີ້ເນາະ. ແຕ່ອັນນີ້ມັນຈະເປັນໂຕເສີມນີ້ເນາະ. ສ້າງລາຍໄດ້ຈາກຕິກຕັອກ ຂ້າພະເຈົ້າກໍຈະມີໃຫ້, ສ້າງພາບກໍມີ, ນີ້ ສ້າງວິດີໂອກໍມີເນາະ, ແຕ່ວ່າປັດຈຸບັນນີ້ຂ້າພະເຈົ້າໄປອັບເດດຢູ່ໃນກຸ່ມໂຕສ້າງພາບ ສ້າງວິດີໂອໂດຍສະເພາະ. ການພາກສຽງ ບັນຍາຍ ເລື່ອງເລົ່າ AI ເນາະ, ຂ້າພະເຈົ້າອາດຈະໄປອັບເດດຢູ່ໃນກຸ່ມໂຕສ້າງພາບ ສ້າງວິດີໂອ ຕັດຕໍ່ວິດີໂອໃນມືຖືກໍມີ. ແຕ່ອັນນີ້ມັນເປັນເບສິກພື້ນຖານເນາະ, ຂ້ອຍເຊື່ອວ່າທຸກທ່ານອາດຈະສາມາດທີ່ຈະສຶກສາຈາກທີ່ອື່ນໄດ້ ອັນພວກຕັດຕໍ່ວິດີໂອຫຍັງຕ່າງເນາະ. ຕົວຢ່າງເນາະ ຊ່ອງຫຼັກ ໂອ້ 20,000 ຫຼຽນຕໍ່ຄລິບ, ຄລິບລະ 300 ຫຼຽນ. ໂອ້ ໂຕນີ້ກໍມີເນາະ, ກໍມີຕົວຢ່າງໃຫ້ ຫຼັກ 300 600 ຫຼັກພັນຫຼຽນ ນິທານເລື່ອງເລົ່າຫຍັງຕ່າງໆ ກໍມີອັບເດດໃຫ້ເນາະ. ຕົວຢ່າງວ່າໃນຫົວຂໍ້ທີໜຶ່ງເນາະ, ເຮົາກໍຄລິກເຂົ້າໄປ ຄລິກເຂົ້າໄປແບບນີ້ເນາະ ເພື່ອເຂົ້າໄປຫັ້ນນະ. ບົດທີໜຶ່ງ ບົດທີສອງ ບົດທີສາມ ອາດຈະມີບົດຮຽນເກົ່າ ບົດຮຽນໃໝ່. ນີ້ ຢືນຢັນຊ່ອງ ການຕັ້ງຄ່າຫຍັງຕ່າງໆ ກໍຄືທຸກຢ່າງຫັ້ນແຫຼະ ເວົ້າງ່າຍຊະ ຢູ່ໃນນີ້. ນີ້ ການເປີດສ້າງລາຍໄດ້ ການຍື່ນພິນ ການເພີ່ມບັນຊີທະນາຄານ ອີ່ຫຍັງຕ່າງໆເນາະ ກໍມີຢູ່ໃນນີ້. ການປະກອບພາສີ ເບັດເສັດທຸກຢ່າງ ເວົ້າງ່າຍຊະ ຕັ້ງແຕ່ເລີ່ມຕົ້ນຈົນສາມາດທີ່ຈະໄດ້ຮັບເງິນ. ແລະ ບໍ່ຕ້ອງຫ່ວງສຳລັບຄົນທີ່ເຂົ້າຄອດ ຫຼືວ່າເຂົ້າກຸ່ມເນາະ, ເຊິ່ງຂ້າພະເຈົ້ານີ້ກໍຈະເປັນທີ່ປຶກສາ ຫຼືວ່າເປັນທີ່ແນະນຳຖາມຕອບໄດ້ຕະຫຼອດການ. ອັນນີ້ຖືວ່າເປັນຈຸດດີ. ສະນັ້ນ ຢ້ຳອີກເທື່ອໜຶ່ງວ່າ ຖ້າບັນດາທ່ານພໍເຂົ້າໃຈ ຫຼື ສົນໃຈດັ່ງທີ່ຂ້າພະເຈົ້າອະທິບາຍໄປເມື່ອກີ້ນີ້, ບັນດາທ່ານຈຶ່ງລົງທະບຽນ ຈຶ່ງຈ່າຍເງິນເນາະ. ແຕ່ຖ້າບັນດາທ່ານເບິ່ງຂ້າພະເຈົ້າອະທິບາຍແລ້ວບໍ່ເຂົ້າໃຈ ຫຼື ຢ້ານບໍ່ໄດ້ ຢ້ານບໍ່ເຂົ້າໃຈ, ອັນນີ້ຂໍຜ່ານເນາະ, ເພາະວ່າຜ່ານມານີ້ຂ້າພະເຈົ້ານີ້ຮັບໝົດ ຮັບແລ້ວບາງຄົນນີ້ບໍ່ທັນໄດ້ເບິ່ງບົດຮຽນຊ້ຳເນາະ ມາຖາມລະ. ຄືຖາມຫັ້ນມັນຖາມໄດ້, ແຕ່ຈຸດປະສົງຫຼັກຂອງຂ້ອຍກໍຄືຢາກໃຫ້ເຈົ້າເຂົ້າໃນກຸ່ມແລ້ວ ເຈົ້າສຶກສາຮຽນຮູ້ໄປຕາມສະເຕັບ ຕາມຂັ້ນຕອນ ຕາມທີ່ຂ້ອຍບອກເນາະ. ແລະ ຂ້ອຍບໍ່ສາມາດທີ່ຈະເຮັດບົດຮຽນເພື່ອສະເພາະເຈາະຈົງສຳລັບເຈົ້າຜູ້ດຽວເນາະ ລົງກຸ່ມ, ເພາະວ່າໃນກຸ່ມມັນມີເປັນພັນໆຄົນ. ສະນັ້ນ ຄືຂ້ອຍກໍຕ້ອງໄປຕາມຄູ່ມືຂອງຂ້ອຍ ເວົ້າງ່າຍຊະ. ແຕ່ຖ້າໂຕໃດທີ່ເບິ່ງແລ້ວບໍ່ເຂົ້າໃຈ ເບິ່ງແລ້ວມີຄຳຖາມ ກໍຈຶ່ງຈະມາຖາມສ່ວນໂຕ, ອັນນີ້ຍິນດີ. ແຕ່ຢ່າງນ້ອຍໆ ຄືຈຸດປະສົງຂອງຂ້ອຍກໍຄືຢາກໃຫ້ເຈົ້າຮູ້ວິທີ ເຊັ່ນວ່າ ເອົ້າ ການຕັ້ງເມວ, ການສ້າງຊ່ອງ, ການລົບຊ່ອງ, ການເພີ່ມຊ່ອງ, ການເປີດສ້າງລາຍໄດ້ ອີ່ຫຍັງຕ່າງໆ ກໍວ່າກັນໄປ, ການສ້າງພາບ, ສ້າງວິດີໂອດ້ວຍ AI ຈາກ ChatGPT, Gemini ພວກນີ້ເຈົ້າຈະຕ້ອງໄດ້